ການນຳດຽວ ຫຼືວ່າລັດທິບູຊາເນາະ ສ່ວນບຸກຄົນແຕ່ພຽງຜູ້ດຽວ ອາດຈະບໍ່ຕອບໂຈດໃນໂລກຕໍ່ໄປເນາະ. ເພາະວ່າຍຸກປັດຈຸບັນນີ້ ເທັກໂນໂລຢີທາງດ້ານອາວຸດເນາະ ເທັກໂນໂລຢີທາງດ້ານເກມສົງຄາມເນາະ ມັນພັດທະນາຂຶ້ນຫຼາຍເນາະ. ມັນອາດຈະເຮັດໃຫ້ສັດຕູເນາະ ລອບສັງຫານຜູ້ນຳໄດ້ງ່າຍຂຶ້ນເນາະ. ໂດຍສະເພາະແມ່ນເທັກໂນໂລຢີທາງດ້ານເລເຊີເນາະ ການຍິງເລເຊີບໍ ເທັກໂນໂລຢີຂອງຂີປະນາວຸດຄວາມໄວເໜືອສຽງເນາະ ແລ້ວກະໂດຣນເນາະ ໂດຣນກະປັດຈຸບັນນີ້ແມ່ນພັດທະນາຂຶ້ນມາຫຼາຍສິ່ງຫຼາຍຢ່າງ. ດັ່ງເຮົາຈະເຫັນໄດ້ເນາະ ສົງຄາມຜ່ານມາເນາະ ເມື່ອຜູ້ນຳຄອງອຳນາດມາດົນເນາະ ເຮັດໃຫ້ເສື່ອມເສຍຕໍ່ຄວາມເຊື່ອຖືຂອງປະຊາຊົນເນາະ. ເມື່ອເກີດສົງຄາມກັບພາຍນອກ ປະຊາຊົນກໍຈະບໍ່ເຂົ້າປົກປ້ອງເນາະ. ດັ່ງເຮົາຈະເຫັນໄດ້ສົງຄາມອີຣັກ ແລະ ສົງຄາມອື່ນໆເນາະ. ດັ່ງປັດຈຸບັນເຮົາເຫັນໄດ້ ຈີນໄດ້ກໍ່ຕັ້ງສະພາການຕັດສິນໃຈລວມສູນປະຊາທິປະໄຕເນາະ ຂຶ້ນເນາະ ເພື່ອເຮັດໃຫ້ທຸກຄົນມີສ່ວນຮ່ວມເນາະ ເຂົ້າໃນການປົກປ້ອງ ເຂົ້າໃນການຕັດສິນໃຈເນາະ. ໂຕນີ້ເປັນໂຕທີ່ສຳຄັນເນາະ. ກໍລະນີຜູ້ນຳມີຫຍັງໄປເນາະ ຄົນໃໝ່ຂຶ້ນມາແທນກໍສາມາດສືບຕໍ່ນະໂຍບາຍ ສືບຕໍ່ກົນລະຍຸດໄດ້ຢ່າງຄ່ອງ